ສະຫວັດດີຄັບພີ່ນ້ອງ, ມື້ນີ້ກໍຊິພາພີ່ນ້ອງມາເຮັດເມນູປາໜຶ້ງສະອິ້ວເນາະພີ່ນ້ອງເນາະ. ຫຼັງຈາກລ້າງປາແລ້ວ ເຮົາກໍຈະມາຫັ່ນເປັນບັ້ງໆ ພີ່ນ້ອງເນາະ ເພື່ອໃຫ້ນ້ຳຈິ້ມມັນຊຶມຊັບເຂົ້າໄປໃນຕົວປາພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍມາທຳການໜຶ້ງເລີຍບັດນີ້ພີ່ນ້ອງ. ລະຫວ່າງທີ່ລໍການໜຶ້ງພີ່ນ້ອງ ເຮົາກໍມາລ້າງຜັກ ແລ້ວກໍມາຫັ່ນຜັກເນາະ ຈະເປັນຫອມບົ່ວ ແລ້ວກໍຜັກຫອມປ້ອມຕ່າງໆເນາະພີ່ນ້ອງເນາະ ເພື່ອການໃສ່ໃນນ້ຳຊອດ ຫຼືວ່ານ້ຳຈິ້ມຂອງພວກເຮົານັ້ນເອງເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາຫັ່ນຜັກຮຽບຮ້ອຍແລ້ວ ເຮົາກໍມາປຸງຊອດບັດນີ້ພີ່ນ້ອງເນາະ. ກໍຈະມີຊອດຕ່າງໆ ແລ້ວແຕ່ສູດພີ່ນ້ອງເນາະ ຂອງໃຜຂອງມັນເນາະພີ່ນ້ອງເນາະ ຕາມທີ່ໃຜວ່າແຊບເນາະພີ່ນ້ອງເນາະ. ແລ້ວເຮົາກໍຈະມາທຳການຜັດຜັກເນາະ ມັນຈະໃຫ້ຄວາມຫອມເນາະ ຜັດຜັກທີ່ເຮົາຫັ່ນໄປມາ. ແລ້ວເຮົາກໍຈະມາທຳການເຮັດນ້ຳຊອດພີ່ນ້ອງ ໃສ່ນ້ຳເປົ່າ ແລ້ວກໍໃສ່ໝໍ້ກັບເດີມໆທີ່ເຮົາຜັດຜັກນັ້ນແຫຼະພີ່ນ້ອງເນາະ. ນີ້ສຳເລັດແລ້ວພີ່ນ້ອງ. ແລ້ວໆ ພີ່ນ້ອງ ນີ້ປາໜຶ້ງສະອິ້ວເຮົາພີ່ນ້ອງ ນີ້ເປັນຈັ່ງໃດໜ້າຕາ ກໍຈະໃສ່ເຄື່ອງເທດແບບຫຼາຍໆເລີຍພີ່ນ້ອງ ເຄື່ອງເທດທີ່ເຮົາເອົາໄປຜັດນີ້. ດຽວຊິມາລອງເບິ່ງລົດຊາດ. ກິນກັບເຂົ້າຫອມມະລິເນາະ ເຂົ້າກັນດີ.